ເດີ ສະບາຍດີພີ່ນ້ອງ. ປີນີ້ເດືອນ 6 ເດີ ດຽວນີ້ເດືອນ 6 ປີ 2025 ມາເຮັດຂ້າງນີ້ ນີ້ຂ້າງບ່ອນທາງຈອດລົດນີ້ ນີ້ ເພາະວ່າມັນເກົ່າລະ ສີມັນເພາະລະ ນີ້ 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 ທາສີມັນກໍຄືຊິແລ້ວເລີຍຕິ ກໍຈະຂຶ້ນບໍ່ໄດ້ເດ້ ເຖົ້າໂອແລ້ວນະ ເດ້ ແປງພໍໄດ້ຢູ່ໄດ້ເຊົາ ບໍ່ໃຫ້ຫາເຮືອນຈົບເຮືອນງາມດອກ ເກົ່າໆກໍພໍໄດ້ຢູ່ໄດ້ເຊົາຫັ້ນນະ ເພາະວ່າຝົນບໍ່ຮົ່ວໃສ່ຫົວເຮົາກໍພໍແລ້ວ ມຸງກໍຍັງວ່າແລ້ວແລ້ວ ຕັ້ງແຕ່ເຂົ້າມາກໍມຸງແລ້ວແລ້ວ ອັນນີ້ລະມີແຕ່ວ່າທາສີມັນພໍໄດ້ຢູ່ຫັ້ນນະ ນີ້ເດ້ ຂຶ້ນຄັນໄດຕັ້ງແຕ່ພີ້ແລ້ວນີ້ ໂອ້ຍ ໜາວໄດ໋ ວ່າບໍ່ໜາວ ໜາວ ຍິງຕາບ ຄໍຕາບ ອັດຮູມັນເດ້ ເດ້ ໄດ້ຍິນບໍ່ພີ່ນ້ອງ ສຽງຍິງ ເດ້ ຊິອັດມັນ ອັດແລ້ວກໍບາດເຮົາພົ່ນໃສ່ບ່ອນໃດມັນນັ້ນ ໄມ້ ບ່ອນໃດມັນເປັນຮູເປັນຮອຍຫັ້ນເດ້ ເຮົາອັດມັນແລ້ວກໍບໍ່ໃຫ້ລົມທັ່ງເຂົ້າໄປໃສ່ໄມ້ ບ່ອນໃດໄມ້ເປື່ອຍຫັ້ນນະ ເພາະໄມ້ມັນຖືກໜາວແລ້ວມັນກໍເປື່ອຍ. ຂ້ອຍນະມາແຫງນ ແຫງນແຕ່ເບິ່ງ ແຫງນແຕ່ຖ່າຍຮູບ ດຽວຂ້ອຍກໍຍັງເຈັບຮອດຫົວພີ່ນ້ອງເອີຍ ມາແຫງນຖ່າຍຮູບຊິ ຂ້ອຍກໍຍັງຢາກເປັນວິ່ງ ວິ່ງໄປ ໃຫ້ຂ້ອຍຂຶ້ນໄປຄັນໄດແທ້ ຂ້ອຍຊິລົງມາບໍ່ໄດ້ ຍັງວ່າ ແຕ່ນີ້ແຫງນຖ່າຍຮູບຍັງມິ່ງໆ ເຈັບຮອດກ້ານຄໍຂ້ອຍເລີຍ ແຕ່ວ່າຂ້ອຍບໍ່ສະອອນໄດ໋ຂ້ອຍນະ ຂ້ອຍປວດຮອດກ້ານຄໍກ້ານຄາງ. ມື້ອື່ນກໍຝົນຕົກນະຫັ້ນນະ ມື້ອື່ນກໍຝົນຕົກ ເພິ່ນກໍຊິເຮັດເອົາໄວ້ທີຫຼັງ ເພື່ອຊິໄດ້ມາທາສີ ກໍເທົ່າບໍ່ມີຝົນພຸ້ນລະເອີຍ. ມື້ອື່ນກໍຝົນຕົກ ກໍຕົກໄປພຽງເຮີ້ຍ ເຮັດໃຫ້ມັນລຽບຮ້ອຍຊະ. ຝົນກໍຫາກອີງຕາມເພິ່ນດອກ ເພິ່ນຈະຕົກກໍເລື່ອງຂອງເພິ່ນດອກຫວາ ໄປຫ້າມເພິ່ນບໍ່ໄດ້ເດ້ເຮີ້ຍ. ກູນະລົງມານີ້ ກູຖືກກິ່ນສະກັ້ງ ກູໂລດຈົນວ່າເປັນໄຂ້ເຮີ້ຍ ກວ່ານີ້ນະ ກູໂລດບັກໜາວໂລດເຕັມກະໂຕໝົດ ກູເປັນໄຂ້. ຂີ້ສີ ສີອັນ ປັນສະລົງມາແຕ່ຊັ້ນເທິງ ກວາດ ມາກະຄ້າງກໍຢອງແຢງນີ້ແຫຼະ ຄັນໄປບ່ອນໃກ້ປູກຜັກກະພໍດີມັນໄປຕົກໃສ່ຜັກໃສ່ໝີ່ ອາໄສຢູ່ບໍ່ຂ້າງນີ້ບໍ່ມີບ່ອນປູກຜັກ ອັນປີກ່ອນນະ ໂອ້ຍ ປູກຜັກ ໄປອັດໄວ້ວ່າ ໂອ້ຍ ໄປອີ່ຕົນຜັກ ຜັກສະແງງຈົນວ່າຫາຍໃຈຊິຂາດເນາະ ເຮົາໄປອັດມັນໜາວ ໂຍມມັນຮ້ອນ ໂອ້ຍ ກໍຕົວເອງກໍວ່າ ອັນເບິ່ງມັນເປັນເຫື່ອ ວ່າແທ້ຈິງຄັນແມ່ນຄົນເຮົາແມ່ນຢາງຕາຍ ແບບເອົາເລີກອອກ ໂອ້ຍ ຕາຍໝົດ ຕາຍ ຕາຍປາຍຫັ້ນນະ ໂຄດກະເຫຼືອຫຍັງຫວາ.